ບາຍດີທຸກຄົນ. ມື້ນີ້ບ່າວສຸພົນກະຊິໄດ້ມາຕັດເກີນເນາະ ເພາະວ່າເດືອນໜ້ານີ້ກະເຮົາຊິໄດ້ລົງມືເຮັດນ້ຳຕານແລ້ວ. ນີ້ກໍເປັນກໍທີ່ວ່າເຮົາຄັດຫຼາຍໆກໍມາ ກໍຊິມາໄດ້ກໍນີ້ເນາະ. ກໍນີ້ກໍຖືວ່າຕາມເຮົາກະຕວງເບິ່ງ ແລ້ວກະເບິ່ງຕາມຕາການຮັບນ້ຳໜັກຂອງມັນ ກໍຖືວ່າຜ່ານ ເພາະວ່າເກີນໂຕນີ້ແຫຼະ ມັນຊິໄປຮັບນ້ຳໜັກຂອງເຮົາ ເວລາເຮົາຂຶ້ນເຮົາລົງເນາະ. ເປັນກໍໄຜ່ ກໍນີ້ທາງໃຕ້ເຮົາຊິເອີ້ນກໍໄຜ່ປ່າ ເພາະວ່າກໍໄຜ່ ຕົ້ນໄຜ່ແບບນີ້ນະ ເວລາມັນແຫ້ງໄປແລ້ວ ມັນຊິໃຫ້ຄວາມໜຽວ ຮັບນ້ຳໜັກເຮົາໄດ້ເນາະ. ຖ້າເປັນຕົ້ນໄຜ່ປະເພດອື່ນເນຍ ເຂົາຊິບໍ່ເຮັດ ເພາະວ່າແຕ່ບູຮານ ແຕ່ພໍ່ເຖົ້າພໍ່ແກ່ເພິ່ນມາ ເພິ່ນກໍໃຊ້ຕົ້ນໄຜ່ແບບນີ້ເນາະ. ດຽວບ່າວສຸພົນຊິພາທຸກຄົນຍ່າງເບິ່ງບັນຍາກາດລອບໆ. ນີ້ເນາະທຸກຄົນ ຕົ້ນໄຜ່ທີ່ວ່າເຮົາຄັດມາ ວ່າໄລ່ຕາມການກະຕວງຂອງເຮົາ ຕາມັນງາມ ຫຼືວ່າການຈັບຂອງຕາມັນແໜ້ນດີ ຮັບນ້ຳໜັກເຮົາໄດ້ເນາະ. ຄວາມຍາກຂອງມັນກໍຄື ຕົ້ນໄຜ່ແບບນີ້ມັນຊິໜາມຫຼາຍ. ນີ້ ໜາມເຕັມເບິດ ເຮົາຕ້ອງໄດ້ໃຊ້ບັນໄດເນາະ. ບັນໄດຢູ່ຂ້າງນັ້ນ ເຮົາຊິພາທຸກຄົນໄປເບິ່ງ. ນີ້ ເຮົາເອົາບັນໄດມາພາດໃສ່ເທິງຂອງມັນ. ການຕັດເກີນນີ້ກະຊິບໍ່ໄດ້ງ່າຍໆເດ້ທຸກຄົນເດ້. ເຈົ້າໜຶ່ງນີ້ກະປະມານ ຜູ້ໃດເຮັດຫຼາຍກະເກືອບຈະເຂົ້າວ່າເປັນຮ້ອຍເນາະ. ຂອງບ່າວສຸພົນນີ້ກະເຮັດບໍ່ຫຼາຍປານໃດ ກະຊິຕັດມານີ້ກະປະມານ 60 ລຳເນາະ. 60 ລຳນີ້ກະຖືວ່າຍັງຊິບໍ່ພໍຢູ່ ເພາະວ່າກົກຕ່ຳກົກສູງ ເຮົາບໍ່ໄດ້ກະເປັນແມັດ ເຮົາເບິ່ງຕາມສະພາບຂອງມັນ. ຖ້າວ່າບໍ່ພໍ ເຮົາກໍຊິຕັດຕື່ມເນາະ. ນີ້ກໍຄືບັນໄດເນາະທຸກຄົນເນາະ ທີ່ວ່າເຮົາຊິຂຶ້ນໄປເທິງກໍຂອງມັນເນາະ. ເຮົາຕ້ອງໃຊ້ບັນໄດພາດເນາະ. ດຽວບ່າວສຸພົນຊິພາທຸກຄົນຂຶ້ນໄປເບິ່ງເນາະ ວ່າມັນຊິຍາກສ່ຳໃດເນາະ. ຕອນນີ້ບ່າວສຸພົນກໍຂຶ້ນມາເທິງນະ ອາດຊິຂຶ້ນໄດ້ສ່ຳນີ້ເດ້ເນາະ ເພາະວ່າເຮົາຂຶ້ນໄປຕໍ່ອີກບໍ່ໄດ້ ໜາມມັນຫຼາຍໆເນາະ. ນີ້ນະທຸກຄົນເນາະ ພຸ້ນໜາມເຕັມ. ຖ້າວ່າເຮົາຜິດພາດນີ້ກໍຖືວ່າເຈັບເລີຍເນາະ ບໍ່ຖືກແທງກໍຕົກແນ່ນອນນີ້ແຫຼະ ຖ້າວ່າເຮົາຜິດພາດເນາະ. ຖືວ່າລົງກ່ອນເລີຍ ຂຶ້ນບໍ່ໄດ້. ນີ້ກໍເປັນອີກອາຊີບໜຶ່ງເນາະ ຂອງຊາວກະສິກອນເຮັດນ້ຳຕານຂອງເຮົາເນາະ ເພາະວ່າເປັນອາຊີບເສີມ ຫຼັງຈາກທີ່ເຮົາເຮັດນາປີແລ້ວ ກໍຄືເຮັດນ້ຳຕານ ກໍຖືວ່າໃນຫຼາຍຮ້ອຍຄົນນີ້ກະຊິເຮັດນີ້ກະບໍ່ໄດ້ງ່າຍເນາະ. ຖາມວ່າຊິເຮັດທຸກຄົນໄດ້ບໍ່ນີ້ກະຍາກ ເພາະວ່າທຸກຄົນນີ້ຕ້ອງໃຈກ້າເດ້. ຄັນຊິເວົ້າຫຼິ້ນໆ ກໍຄືວ່າ ບ້ານເຮົາຄືເອີ້ນວ່າພວກເຮັດການຊັ້ນສູງເນາະ ເພາະວ່າທຸກຄົນເຮົານີ້ ການລະມັດລະວັງມັນບໍ່ຄືກັນ. ບາງຄົນນີ້ກະໃຈຮ້ອນຫຼາຍກະເຮັດບໍ່ໄດ້ ເພາະວ່າຂາເຮົາຫວິດດິນແລ້ວເນາະ ເຮົາຊິໄປໃຈຮ້ອນ ໃຈກະລຸກກະລຸນ. ຖ້າວ່າຜິດພາດນີ້ກະຖືວ່າບໍ່ມີໂອກາດແລ້ວເນາະ. ຖ້າວ່າມີໂອກາດໄດ້ກັບຄືນມາ ມາເຫັນໜ້າລູກເມຍກະເປັນອຳມະພາດຂອງເກົ່າເນາະ. ເພາະວ່າການເຮັດນ້ຳຕານນີ້ ກ່ອນຊິໄດ້ມາເປັນກ້ອນນີ້ ມັນບໍ່ໄດ້ງ່າຍເນາະ ຕາມທີ່ທຸກຄົນເຂົາເຫັນວ່າມັນງ່າຍ ແຕ່ທີ່ຈິງມັນບໍ່ໄດ້ງ່າຍເນາະ. ເພາະວ່າເຮົາຕ້ອງເຊບໂຕເອງ ກິນເຫຼົ້າເມົາຢາ ຂຶ້ນກາງຄືນນີ້ກະຖືວ່າບໍ່ໄດ້ເນາະ. ອາຊີບເຮັດນ້ຳຕານນີ້ ຖືວ່າລະວັງທີ່ສຸດເນາະ ໃຈຮ້ອນບໍ່ໄດ້. ແລ້ວກະເປັນອາຊີບໜຶ່ງທີ່ວ່າເຮົາຕ້ອງໃຊ້ເຫື່ອແຮງ ໃຊ້ແນວຄິດເນາະ ເພາະວ່າການເຮັດນ້ຳຕານນີ້ ຜູ້ໃດສີມືດີເນາະ ກະຖືວ່າອອກຫຼາຍ ໃຫ້ຜົນຜະລິດຫຼາຍ. ບາງຄົນກະວ່າສີມືບໍ່ດີເນາະ ກະໄດ້ຕາມທີ່ວ່າເຮົາເຮັດເນາະ. ນີ້ ໂອເຄເນາະ ຖ້າເບິ່ງຄລິບໜ້າເນາະ ຄລິບໜ້າບ່າວສີພົນຊິພາມາເບິ່ງການອະນາໄມ ແລ້ວກະການໄປວາງໃສ່ກົກມັນເນາະ ແລ້ວກະອຸປະກອນເຄື່ອງມືຕ່າງໆ ເຄື່ອງນວດ ເຄື່ອງໜີບ ແລ້ວກະການເຮັດເຕົາ ເຮັດກະບັງເນາະ ເພາະວ່າມັນຍັງມີຫຼາຍຂັ້ນຕອນເນາະ ກ່ອນເຮົາຊິໄດ້ເປັນໜ້າມັນເນາະ. ກະຝາກທຸກຄົນກົດຕິດຕາມເນາະ ກົດຖືກໃຈ ເປັນກຳລັງໃຈໃຫ້ບ່າວສຸພົນເນາະ.